ເອົາເນາະພີ່ນ້ອງ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ. ເຊິ່ງສຳລັບຄລິບນີ້ ບ່າວພອນກະໄດ້ມາຢູ່ທີ່ບ້ານນ້ອງລິນດາ ກັນຍາເນາະພີ່ນ້ອງ, ກະຄືຊິໄດ້ມາອັບເດດທາງຊ່າງຫັ້ນແຫຼະເນາະ. ຕອນນີ້ທາງຊ່າງເພິ່ນກະກຳລັງມຸງເນາະພີ່ນ້ອງ, ມຸງໄດ້ເຟື່ອງໜຶ່ງແລ້ວເນາະ, ເຟື່ອງທາງດ້ານຫົວນະພີ່ນ້ອງ, ຍັງແຕ່ເຟື່ອງທາງດ້ານໜ້າເນາະ. ມື້ນີ້ກໍໜ້າຈະສຳເລັດໄດ໋ພີ່ນ້ອງ, ບ່າວພອນຄິດວ່າເນາະ ໜ້າຈະສຳເລັດ. ການມຸງນີ້ຄ່ອນຂ້າງຈະໄວຢູ່ດອກເນາະ. ຫຼັງຈາກສຳເລັດເພິ່ນກໍຊິໃສ່ລູກຕິ່ງເນາະພີ່ນ້ອງ, ເຊິ່ງເມື່ອວານນີ້ທາງບ່າວພອນກໍໄດ້ສັ່ງໄມ້ 48 ມາເນາະ, ໄມ້ 48 20 ໂຕເນາະພີ່ນ້ອງ ເພື່ອຈະມາເຮັດລູກຕິ່ງເນາະພີ່ນ້ອງ. ແລ້ວກະພວກໄມ້ແປ້ນເນາະ, ເມື່ອວານນີ້ແປ້ນປູ ເພື່ອຈະມາເຮັດສີໜ້າຫຼັງຄາເດ້ນະພີ່ນ້ອງເດ້ເນາະ. ແລ້ວກະໄດ້ຊື້ສີມາທາເປັນສີດຽວກັນກັບຫຼັງຄາເລີຍນະພີ່ນ້ອງ. ແລ້ວກະມີຂ່າວດີເຂົ້າມານະພີ່ນ້ອງ, ມີຂ່າວດີເຂົ້າມາ, ມີທາງເອື້ອຍລິຊາເພິ່ນສົມທົບເຂົ້າມານະພີ່ນ້ອງ. ບ້ານນ້ອງລິນດາ ກັນຍາເນາະ, ທາງເອື້ອຍລິຊາເພິ່ນກະໄດ້ມອບຂອງຂວັນໃຫ້ທາງທີມງານນະພີ່ນ້ອງ, ບໍ່ວ່າຊິເປັນທາງບ່າວພອນ ບ່າວຫຼ້າ ບ່າວນ້ອຍເນາະ ຄົນລະ 50 ດອນນະພີ່ນ້ອງ. ຈັ່ງໃດກໍຂອບບຸນຂອບຄຸນທາງເອື້ອຍລິຊາຫຼາຍໆເນາະ. ແລະ ທາງເອື້ອຍລິຊາເພິ່ນກະສົມທົບເຂົ້າມາເນາະພີ່ນ້ອງ, ສົມທົບເຂົ້າມາ ເພາະເພິ່ນຝາກເງິນມາ 360 ຫຼຽນນະພີ່ນ້ອງ, ກະໃຫ້ທີມງານຜູ້ລະ 50 ກະເທົ່າກັບວ່າເອົາເຂົ້າບ້ານນ້ອງລິນດາ ກັນຍານີ້ 210 ຫຼຽນນະພີ່ນ້ອງ, ກະເປັນເງິນລາວກະໄດ້ຢູ່ທີ່ 4 ລ້ານກັບເທົ່າໃດ? ດຽວບ່າວພອນເບິ່ງເງິນກ່ອນ. 4,380,000 ກີບນະພີ່ນ້ອງ. ຈັ່ງໃດກໍຂອບບຸນຂອບຄຸນເພິ່ນຫຼາຍໆເນາະ. ແຕ່ວ່າຄ່າຊ່າງນະພີ່ນ້ອງ, ຄ່າຊ່າງນີ້ກໍຍັງເຫຼືອຢູ່ 7 ລ້ານກວ່າໆນະພີ່ນ້ອງ, 7 ລ້ານກວ່າ, ເພາະວ່າທາງຊ່າງເພິ່ນເບີກໄປສອງເທື່ອເດ້ພີ່ນ້ອງ, ເທື່ອໜຶ່ງກໍ 9 ລ້ານ, ເພາະຄ່າຊ່າງນີ້ 19 ລ້ານເນາະ, ແລ້ວກໍໄຟລ້ານໜຶ່ງກໍຕີໄປ 20 ລ້ານນະພີ່ນ້ອງ, ແຕ່ວ່າຄ່າຊ່າງນະຄື 19 ລ້ານເນາະ. ເພິ່ນເບີກໄປຊຸດກ່ອນກໍ 9 ລ້ານ, ເຫຼືອ 10 ລ້ານ, ແລ້ວກໍເບີກໄປອີກ 2 ລ້ານກວ່າໆ, ກໍຍັງເຫຼືອຢູ່ 7 ລ້ານນະພີ່ນ້ອງ. ກະເງິນທັງເບິດ ກະລວມທັງເງິນທາງພີ່ເພິ່ນແດ່ ແລ້ວກະທັງພໍ່ຕູ້ແມ່ຕູ້ແດ່ ແລ້ວກະທັງອັນນ່າເອື້ອຍລິຊາ ລວມກັນທັງເບິດເນາະພີ່ນ້ອງ. ຕອນນີ້ຫາ ບ່າວພອນກະຈົດໄວ້ຢູ່ດອກເນາະ, ກະຄືຍັງບໍ່ທັນພໍຄ່າຊ່າງເດີພີ່ນ້ອງ. ຍອດເງິນຄົງເຫຼືອບ້ານນ້ອງລິນດານີ້ ລວມທັງເບິດເນາະ 5,270,000 ກີບເນາະພີ່ນ້ອງ, 5,270,000 ກີບເນາະ. ເງິນທາງເອື້ອຍລິຊາເພີ່ມເຂົ້າມາ 4 ລ້ານກວ່າໆນະພີ່ນ້ອງ. ປະມານນີ້ເນາະ, ກະຍັງບໍ່ພໍນະພີ່ນ້ອງ. ຄ່າຊ່າງ 7 ລ້ານກວ່າໆ ແລ້ວກະເລື່ອງທາສົງທາສີນີ້ແຫຼະນະພີ່ນ້ອງ, ກະຍັງບໍ່ທັນພໍປານໃດເນາະ. ໂອເຄເນາະພີ່ນ້ອງ, ດຽວບ່າວພອນກະຊິພາ FC ເບິ່ງເຮືອນຊານທາງນ້ອງກ່ອນເນາະ. ເພິ່ນມຸງໄດ້ອັນເຟື່ອງໜຶ່ງແລ້ວເນາະພີ່ນ້ອງ. ຕອນນີ້ເພິ່ນກຳລັງໃສ່ສີໜ້າ ແລ້ວກະຊິມຸງ. ມື້ນີ້ກໍໜ້າຈະສຳເລັດ. ຖ້າແມ່ນສຳເລັດກະທາງຊຸມເຮົາກໍຊິໄດ້ຕຽມຂຶ້ນເລີຍນະພີ່ນ້ອງ. ໃຈກໍຢາກໃຫ້ທາງບ້ານນ້ອງນີ້ໄດ້ທາສີນະພີ່ນ້ອງ, ໄດ້ທາສີຈົບດີ, ທາສີກໍບໍ່ເກີນ 2 ຫາ 3 ວັນ ແລ້ວຈັ່ງຂຶ້ນເນາະ. ການທາສີນີ້ກໍດີໄປອີກແບບ, ກັນມອດ ກັນແດດ ກັນຝົນ. ໂອ້ ງາມພີ່ນ້ອງເອີຍ, ຕົງເປຍເລີຍ. ສວຍງາມ. ເພິ່ນວ່າອີກ 2 ຫາ 3 ວັນໜ້າຈະສຳເລັດ. ມື້ນີ້ໜ້າຈະແລ້ວເນາະພີ່ນ້ອງ, ມຸງເນາະ ໜ້າຈະແລ້ວ. ມື້ນີ້ກໍຖືວ່າອາກາດ ໂອ້ ບໍ່ໜາວປານໃດເນາະພີ່ນ້ອງ, ມີແດດອອກ. 3-4 ວັນທີ່ຜ່ານມາ ໂອ້ ໜາວ ໜາວ ລົມແຮງເນາະ, ຂີ້ຝຸ່ນໄງ່ກຸ້ມໆ ແລ້ວແຖວນີ້. ອັນນັ້ນກະເປັນບ້ານນ້ອງໄກ່ທອງເນາະ, ຊຶ່ງບ້ານນ້ອງໄກ່ທອງ ບ່າວພອນກະໄດ້ສັ່ງອຸປະກອນຫ້ອງນ້ຳມາແລ້ວເນາະພີ່ນ້ອງ. ມີແຕ່ວ່າຄລິບໜ້າຊິໄດ້ໄປອັບເດດໃຫ້ທ່ານຜູ້ຊົມເບິ່ງເນາະ, ບ້ານນ້ອງໄກ່ທອງ. ແຕ່ກ່ອນບ່ອນນີ້ກໍອາດຈະເປັນປ່າ ປ່າຕ້າວ ປ່າຕິ້ວ ແລະ ທີນີ້ເຈົ້າຂອງທີ່ດິນເພິ່ນກໍໃຊ້ລົດຄູໂບຕ້າເຂົາເຈົ້າ ລົດຄູໂບຕ້າເຂົາເຈົ້າເທີຍແປນເອີດເຕີດເນາະ. ແຕ່ກ່ອນເປັນປ່າແບບນັ້ນແຫຼະເນາະພີ່ນ້ອງ. Plan Earther ເພິ່ນບອກວ່າເພິ່ນບຸກເບີກປ່າແຫ່ງນີ້ນະ ຕັ້ງແຕ່ຊື້ດິນນີ້ປະມານສອງຫາສາມຄັ້ງ ເພິ່ນວ່ານະພີ່ນ້ອງ. ສົມມຸດວ່າເພິ່ນເຄີຍບຸກເບີກປີນີ້ ອີກ 2-3 ປີກໍໃຫຍ່ຂຶ້ນຕົ້ນໄມ້ ຫຼືວ່າ 4-5 ປີກໍໃຫຍ່ຂຶ້ນ. ຖືວ່າແປນດີເນາະ. ແຕ່ກ່ອນນະເປັນປ່າຖ່າຍທາງຄອບຄົວນ້ອງນີ້ແຫຼະ. ດຽວນີ້ເພິ່ນບຸກເບີກ ດີແຕ່ວ່າເພິ່ນເຮັດຫ້ອງນ້ຳແລ້ວເນາະ ເຮັດຫ້ອງນ້ຳແລ້ວເພິ່ນຈັ່ງບຸກເບີກ. ແຕ່ກ່ອນເພິ່ນເຂົ້າມາຖ່າຍແຖວນີ້ແຫຼະ. ເຊິ່ງມີ FC ຫຼາຍໆຄົນກໍບອກວ່າ ເອົ້າ ບ້ານນ້ອງລິນດາຄືຊ້າກວ່າໝູ່ເນາະພີ່ນ້ອງ. ຊ້າເພາະຫຍັງ? ຊ້າເພາະວ່າທາງຊ່າງເພິ່ນຕິດງານ ເພິ່ນຕິດງານໄປກໍເກືອບ 3 ອາທິດເນາະ. ແລ້ວກໍທາງພີ່ບຳລຸງເນາະພີ່ນ້ອງ ພີ່ບຳລຸງເພິ່ນກໍແຊັດຫາບ່າວພອນມື້ວານມື້ຊືນນີ້ເນາະ ເພິ່ນກໍບອກວ່າ ບ່າວພອນ ອ້າຍສົມທົບເຂົ້າໄປ ກໍຄືເງິນທາງພີ່ບຳລຸງນະ ໄດ້ສົມທົບຊື້ໄມ້ຕັ້ງແຕ່ແລກໆເນາະພີ່ນ້ອງເນາະ. ກໍຄືເງິນທຸກກີບທຸກບາດນີ້ ບ່າວພອນຈະບໍ່ໄດ້ເອົາໄປໃສເດີເນາະພີ່ນ້ອງ ກໍຄືຈະເອົາສົມທົບເຂົ້າໄປໃນການສ້າງສາເຮືອນຂອງນ້ອງນີ້ເນາະພີ່ນ້ອງ. ນອກເສຍວ່າທາງຜູ້ໃຫຍ່ໃຈດີເພິ່ນວ່າໃຫ້ເປັນຄ່ານ້ຳໃຈ ບ່າວພອນຈັ່ງໄດ້ເອົາມາໃຊ້ເດ້ພີ່ນ້ອງເອີຍ. ກໍຄືແບບວ່າ ຖ້າເພິ່ນບໍ່ໄດ້ບອກ ກໍຄືຈະບໍ່ແຕະຕ້ອງເລີຍເນາະ. ທຸກກີບທຸກບາດກໍຄືນີ້ແຫຼະ ມາລົງທີ່ເຮືອນທາງນ້ອງເບິດເນາະ.ນີ້ເດ້ເນາະ ກໍບໍ່ໄດ້ເອົາເປັນລູກຕິ່ງເນາະພີ່ນ້ອງ ກໍເອົາເປັນໄມ້ສີ່ແປດເອົາ ກໍງາມໄປອີກແບບ. ດຽວຂຶ້ນຂ້າງເທິງກ່ອນພີ່ນ້ອງເອີຍ. ສະບາຍດີລິນດາ. ສະບາຍດີ. ເຮັດຫຍັງ? ເບິ່ງເກັບເອົາໄວ້ມາ. ເປັນໃດລິນດາ ງາມບໍ່? ໂດຍ ງາມ. ງາມເນາະ. ໂດຍ. ເລືອກຫ້ອງນອນ ຫ້ອງໃດລະ? ຫ້ອງນີ້ກໍໄດ້. ຫ້ອງນີ້ແຫຼະເນາະ. ໂດຍ. ກິນເຂົ້າກິນຫຍັງ ກິນເຂົ້າກິນຫຍັງແລ້ວບໍ່? ໂດຍ ກິນເຂົ້າກັບໜໍ່ໄມ້. ຄືສຽງປ່ຽນໆ ເປັນຫວັດບໍ່? ໂດຍ ເປັນໄອ. ຫຼາຍໆຄົນກໍຖາມມາວ່າ ບໍ່ໄດ້ກັ້ນຫ້ອງບໍ່ ບ່າວພອນ? ກັ້ນເດ້ ແຕ່ ທາງຊ່າງເຂົາກຳລັງໃສ່ໄມ້ເສັ້ນໄວ້ຮຽບຮ້ອຍເລີຍ. ເຫດຜົນເພິ່ນທີ່ບໍ່ໄດ້ກັ້ນໄວ້ກໍຄື ຕອນເພິ່ນເຂົ້າໜ້າຕ່າງຫັ້ນເດ້ ເພິ່ນຈະຄ້າຍໆແບບວ່າຢາກຍ່າງລັດຫາກັນໄດ້ນະ ເວລາເພິ່ນເຂົ້າແລ້ວເພິ່ນກໍຊິກັ້ນໂຕນີ້. ຖ້າເຮົາກັ້ນກ່ອນ ໃສ່ປະຕູກໍຊິຍ່າງອອກຍ່າງເຂົ້າຫັ້ນນະ. ໂດຍ. ເພິ່ນກໍຊິກັ້ນໂຕນີ້ເນາະພີ່ນ້ອງ. ໂດຍ. ເຊິ່ງບາງທ່ານເພິ່ນກໍຍັງບໍ່ຮູ້ເນາະ. ໂດຍ. ຫ້ອງກໍກວ້າງເດ້ພີ່ນ້ອງເອີຍ ຫ້ອງ 3 ຄູນ 2 ບໍ່ 3 ຄູນ 3 ແມັດ ຫ້ອງກໍຖືວ່າກວ້າງ. ແລ້ວກໍມີ FC ທ່ານໜຶ່ງຄອມເມັນວ່າ ບໍ່ພອນ ຄືຈັ່ງວ່າປະຕູຢູ່ຕົງກາງນະພີ່ນ້ອງ ຄືເພິ່ນບອກວ່າ ໃຊ່ວ່າບໍ່ພອນວ່າ ບ້ານນ້ອງໄກ່ທອງເຮັດປະຕູເພິ່ນຊິໂອເຄກວ່າ ບັດບ້ານນ້ອງລິນດາຄື ເພິ່ນວ່າຫຍັງ ຄືວ່າເຮັດຕົງກາງ ກໍຄືວ່າພອນມາບອກຊ່າງບໍ່ທັນນະພີ່ນ້ອງ ມາບອກຊ່າງບໍ່ທັນ. ແຕ່ທາງຊ່າງເພິ່ນກໍນິຍົມກັນເຮັດຕົງກາງ. ໂດຍ. ບອກບໍ່ເປັນກໍບໍ່ເປັນຫຍັງນະພີ່ນ້ອງ. ໂດຍ. ມີແຕ່ວ່າບ້ານຫຼັງໃໝ່ກໍຊິບອກເພິ່ນເອົາສິດໂຕນີ້. ໂດຍ. ສ່ວນຫຼາຍຄົນລາວນີ້ນິຍົມການເຮັດແບບວ່າ ເຮັດຕົງກາງນະພີ່ນ້ອງ. ເວລາແນມແຕ່ໄກມັນຈະສວຍງາມເດ້ ປະຕູຕົງກາງຫັ້ນນະ ແຕ່ວ່າການໃຊ້ງານພັດເປັນແບບໜຶ່ງ. ການໃຊ້ງານທີ່ຖືກຕ້ອງກໍຄືປະຕູຢູ່ຫັ້ນເນາະ. ຖ້າບໍ່ເຮັດອີກ ອັນກໍງາມກັນນະພີ່ນ້ອງ ປະຕູເຂົ້ານີ້ຢູ່ນີ້ ສ່ວນຕົວນັ້ນກໍຢູ່ນັ້ນ ກໍງາມໄປອີກແບບ. ມຸງຮຽບຮ້ອຍພີ່ນ້ອງເອີຍ. ມຸງມື້ນີ້ໄດ້ ມື້ນີ້. ໂດຍ. ເພິ່ນໃຊ້ເວລາມຸງຢູ່ 2 ຊົ່ວໂມງກໍແລ້ວ ແລ້ວຕົວນີ້ອີກກໍບໍ່ເຫິງອີກເນາະ. ຖືກໃຈບໍ່ນ້ອງລິນດາ ສີສັງກະສີສີນີ້? ໂດຍ. ສີຫວານແວວກັບ ຄືກັນກັບອັນບ້ານນ້ອງຕຸ້ຍເລີຍ. ດູເອເລແໜ້ນເນາະ ພວກ ລູກຕິ່ງເພິ່ນກໍຕຽມເຮັດໄວ້ແລ້ວເນາະ. ໂດຍ ໂດຍ ໂດຍ. ເຮັດມື້ນີ້ ມື້ນີ້. ແລ້ວບໍ່ຊ່າງມື້ນີ້? ມຸງແລ້ວເນາະ. ສະບາຍດີລິນດາ. ກັນຍາ. ສະບາຍດີ. ກັນຍາ ລືມ. ສະບາຍດີ. ເປັນຈັ່ງໃດ? ຮະ? ເພງນະຮ້ອງໄດ້ແລ້ວບໍ່? ໂດຍ. ເພງເຈົ້າເອງກໍໄດ້. ໂດຍ. ຮ້ອງໄດ້ແຕ່ດົນແລ້ວ. ແມ່ນບໍ່? ໂດຍ. ໄປໆ ເຂົ້າໃນ. ຈຳດີ. ຢາກຟັງເດ້ ເພງທີ່ທາງອັນແມ່ເປີ້ນແຕ່ງໃຫ້ນະ. ໂດຍ. ຮ້ອງໄດ້ເລີຍ. ໂດຍ. ເອົາ ຫຍັບມາໃກ້ໆກັນ. ຮ້ອງໄດ້ຕັ້ງແຕ່ດົນ. ເອົາ ຮ້ອງໃຫ້ອ້າຍຟັງແດ່ ເອົາໄມໃຫ້ເພິ່ນແດ່ ລິນດາ. ໂດຍ ໂດຍ ໂດຍ. ຫຍິບໄມຈ່ອໆກັບປາກເພິ່ນນະ. ໂອ້ ຈິຈັກລອງຜິດແລ້ວ. ເປັນແລ້ວເນາະ. ໂດຍ. ຈະຮ້ອງໃຫ້ ເອົາ ພ້ອມບໍ່? ນ້ອງຊື່ກັນຍາ ເປັນລູກກຳພ້າຢູ່ປະເທດລາວ ຫົວໃຈປວດຮ້າວ ພໍ່ແມ່ນ້ອງຕາຍຈາກໄກ ເຮົາສອງພີ່ນ້ອງ ຕ້ອງສູ້ຊີວິດກັນໄປ ທຸກຍາກປານໃດ ຈະເດີນໄປໃຫ້ເຖິງຝັ່ງຝັນ ລຳບາກແສນເຂັນ ລຳເຂັນແທ້ນໍຊະຕາ ນ້ອງກັນຍາ ບໍ່ຮູ້ຊິເຮັດຈັ່ງໃດ ໄດ້ແຕ່ວາດຝັນວ່າສັກວັນຕ້ອງມີໃຫ້ໄດ້ ທຸກຍາກປານໃດ ຈະເດີນໄປໃຫ້ເຖິງຝັ່ງຝັນ ສະຫວັນເມດຕາ ໃຫ້ໄດ້ມາພົບຄູ່ ໃຈບຸນ ຊ່ວຍເຫຼືອເກື້ອໜູນ ຄຳຈົນຕະຫຼອດເວລາ. ຂອບຄຸນທຸກທ່ານທີ່ຮ່ວມສ້າງຝັນເປັນຈິງຂຶ້ນມາ. ນ້ອງຂໍສັນຍາວ່າຈະເປັນຄົນດີ. ຈາກໃຈກັນຍາ ຂໍສັນຍາວ່າຈະເປັນຄົນດີ. ໂອ້ ເປັນແລ້ວເນາະ. ໂດຍ. ເປັນແຕ່ເຫິງແລ້ວບໍ່ ຮ້ອງນີ້? ໂດຍ ເປັນຕັ້ງແຕ່ອ້າຍເອົາມາເພງ. ອ້າຍສົ່ງເພງໃຫ້ແລ້ວກະສອງສາມວັນແລ້ວກະເປັນເລີຍ. ໂດຍ. ປາດໂທ້ ເກັ່ງໆ. ໂດຍ. ໂອ້ ເປັນແລ້ວເນາະ. ໂດຍ. ຫຼາຍໆຄົນຟັງກໍວ່າ ໂອ້ ນ້ຳຕາໄຫຼນຳ ນ້ຳຕາໄຫຼນຳ. ແລ້ວກໍມື້ນັ້ນທາງນ້ອງລິນດາຟັງກໍຊຶ້ງນຳເນາະ ນ້ຳຕາຈົນອອກ. ແຕ່ວ່າທາງນ້ອງກັນຍານີ້ຍັງບໍ່ທັນໄດ້ເຂົ້າໃຈຄວາມໝາຍ ໂດຍ ຄວາມໝາຍຂອງເນື້ອເພງເນາະ ກໍເລີຍຍັງບໍ່ທັນຮູ້ຈັກ. ຖືວ່າມ່ວນ. ໂດຍ. ຈັ່ງໃດກໍຂອບບຸນຂອບຄຸນທາງແມ່ເປີ້ນ. ໂດຍ. ແມ່ເປີ້ນທາງປະເທດ ໂດຍ ສະວິດເຊີແລນນະ. ໂດຍ ຂອບໃຈ. ທີ່ເພິ່ນແຕ່ງເພງໃຫ້ທາງນ້ອງ ແລ້ວກະທີ່ເພິ່ນເປັນເຈົ້າພາບນີ້ແຫຼະ ໃນການສ້າງສາເນາະ ເຮືອນຊານທາງນ້ອງນີ້ກະ ເພິ່ນກະຖືວ່າເປັນເຈົ້າພາບນະພີ່ນ້ອງ. ແລ້ວກະຂອບບຸນຂອບຄຸນທຸກໆທ່ານນັ້ນແຫຼະ ທີ່ຊ່ອຍເຫຼືອທາງນ້ອງໆເຂົ້າມາເນາະ. ໂດຍ. ຊິແລ້ວແລ້ວເດ້ ກັນຍາ. ຮະ? ຊິແລ້ວແລ້ວເດ້ ເຮືອນກໍໄດ້. ໂດຍ. ຈັ່ງໃດກໍຂໍໃຫ້ເປັນເດັກດີເດີ. ໂດຍ. ຮຽນໜັງສືເປັນໄດ ຮຽນໜັງສືດຽວນີ້? ເປັນ. ເປັນ. ເປັນ ໂດຍ. ເປັນ ເປັນ. ອັນຂຽນພະຍັນຊະນະຂຽນໄດ້ແລ້ວບໍ່? ໂດຍ. ສະຫຼະເດ້? ສະຫຼະຂຽນໄດ້ແຕ່ສະຫຼະອະ. ຄ່ອຍຮຽນໄປເລື້ອຍໆຫັ້ນແຫຼະເນາະ. ໂດຍ. ຖືວ່າເກັ່ງໆ. ໃຜແດ່ເກັ່ງໃນຫ້ອງທີ່ສຸດ ຮຽນພ້ອມກັນກັບເຈົ້າ? ຮະ? ໃຜຮຽນເກັ່ງກວ່າໝູ່? ຮຽນລຸ້ນດຽວກັນກັບເຈົ້ານະ ກັນຍາ. ອານາງນ້ອຍ. ຮະ? ອານາງນ້ອຍ. ບໍ່ ໝາຍເຖິງວ່າຮຽນເກັ່ງກວ່າໝູ່ໃດ? ຮຽນເກັ່ງ ມີຫຼາຍຄົນ. ຫຼາຍຄົນຢູ່. ໂດຍ. ແຕ່ວ່າຄົນຂີ້ໂລຍແທ້ໆກໍຄືນ້ອງນ້ອຍ. ບໍ່ທັນເປັນ. ນ້ອງນ້ອຍເປັນແລ້ວເດ້. ເປັນແລ້ວ. ໂອ້ຍ ເຫັນກໍອ່ານໄດ້ເບິດແລ້ວເດ້. ເອົາແລ້ວ. ສະຫຼະອະ ສະຫຼະອາກໍເປັນ. ສະຫຼະຈົນເພິ່ນບໍ່ໄດ້ເຕັ້ນມື້ວານນີ້ ແຂ່ງຂັນ. ເອີ ສະຫຼະອະ ສະຫຼະອາ ສະຫຼະອຶ ສະຫຼະອື ສະຫຼະອິ ສະຫຼະອີ ເພິ່ນເປັນກວ່າໝູ່ອີກບໍ່? ເປັນແລ້ວເດ້. ເອົາແລ້ວ. ສະຫຼະອຸ ສະຫຼະອູ ເປັນແລ້ວເດ້. ສະຫຼະເອ ສະຫຼະເອ ເພິ່ນອ່ານຈົນອັນນັ້ນສົດເລີຍ ຈົນເບິດແລ້ວ. ທີແລກຄິດວ່າເພິ່ນປຶກ ບໍ່ແມ່ນຕົວະ. ຜູ້ສຸດທ້າຍ ຜູ້ສຸດທ້າຍ ຄົນທີ່ປຶກຫາເກັ່ງກວ່າໝູ່. ໂດຍ. ໂອ້ ເນາະພີ່ນ້ອງ ສະນັ້ນແລ້ວຢ່າໄປວັດເນາະ. ໂດຍ. ຢ່າໄປວັດຄົນທີ່ແບບວ່າເຂົາບໍ່ເກັ່ງໃນນັ້ນອັນນີ້ ບໍ່ກ່ຽວໃດ. ໂດຍ. ບາງທີເຂົາຕື້ແຕ່ຕອນແລກໆ ບັດເຂົາເປີດໂປງໂລດກວ່າເຈົ້າອີກເນາະ. ໂດຍ. ເກັ່ງກວ່າກັນຍາອີກບໍ່? ໂດຍ. ເອົາແລ້ວ. ເກັ່ງແລ້ວໄດ໋ເພິ່ນ ອ່ານໄດ້ແລ້ວໄດ໋. ແຕ່ກໍວ່າເພິ່ນບໍ່ຕັ້ງໃຈ ແຕ່ເພິ່ນເປັນເບິດ. ໂອ້ ແຕ່ຄິດວ່າບໍ່ເປັນ ອ່ານ ເພິ່ນໃຫ້ອ່ານກໍເບິ່ງໄປພຸ້ນເບິ່ງໄປນີ້ ສຸດທ້າຍເປັນຊ້ຳ. ໂອ້ຍ ເປັນເບິດເລີຍ. ອອກມາອ່ານໃນກະດານຈົນເປັນເບິດ. ໂອ້ ເຂົາຫຼິ້ນເກມ ເກັ່ງເນາະ. ໂດຍ ເກັ່ງຫຼາຍ. ນັ້ນແຫຼະນະພີ່ນ້ອງ ຢ່າມອງຄົນທີ່ພາຍນອກ ເຂົ້າໃຈວ່າເນາະ. ໂດຍ. ຄົນເຮົາມັນມີພອນສະຫວັນແຕກຕ່າງກັນ. ແຕ່ວ່ານ້ອງອັນລິນດານີ້ກະເປັນຢູ່ແລ້ວແຫຼະເນາະ ເຄີຍຮຽນມາກ່ອນບໍ່? ໂດຍ. ເຄີຍຮຽນ ແຕ່ບໍ່ໄດ້ຮຽນເລິກເຊິ່ງ. ອໍ ຮຽນກັບນາຍຄູ. ມື້ນີ້ເພິ່ນກໍມາສອນບໍ່ ຫຼືເພິ່ນຢຸດມື້ນີ້? ວັນເສົາ. ວັນເສົາວັນທິດເພິ່ນຢຸດເນາະພີ່ນ້ອງ ກໍມາ ຈັນ ຈັນເຖິງສຸກ ມາປົກກະຕິ ມາສອນປະມານ 2 ຊົ່ວໂມງເນາະ. ໂດຍ. ເພິ່ນເລີກຈາກໂຮງຮຽນຕອນນັ້ນ ເພິ່ນກໍມາສອນພິເສດ ທາງນາຍຄູເພິ່ນກໍໄດ້ ໂດຍ ທາງຄູອາຈານເພິ່ນກໍໄດ້ເນາະ. ໂດຍ. ແຕ່ວ່ານ້ອງກັນຍານີ້ຂຽນຕົວ ກ ຮອດຄົບພະຍັນຊະນະ ຂຽນເປັນເບິດເນາະ. ໂດຍ. ແມ່ນບໍ່? ໂດຍ. ຂຽນເປັນເບິດແລ້ວບໍ່? ໂດຍ ຂຽນຮອດເຮືອນ. ຮອດເຮືອນ. ໂດຍ. ລອງອ່ານໃຫ້ອ້າຍຟັງດູຊະ. ອະ ອະ ບໍ່ ພະຍັນຊະນະຫັ້ນນະ. ຮະ? ພະຍັນຊະນະນະ. ກ ໄກ່ນີ້. ກໄກ່ ຂໄຂ່ ຄຄວາຍ ງງົວ ຈຈອກ ຊຊຽງ ຊຊາງ ຍຍຸງ ຍເດັກ ຕຕາ ຕາ ທຖົງ ທທຸງ ບແບ ປປາ ຜເຜິ້ງ ຜຝົນ ຜພູ ຟໄຟ ຟໄຟ ແລ້ວຫຍັງ? ມແມວ ຍຢາ ລລະດາ ອໂອ ຮເຮືອນ ສອງໂຕເລີຍ ເບິດແລ້ວ ຍັງ ງະບໍ່? ງເງັນ ງອເງັນ ງເງັນ ຍຍາ ນໜູ ມໝາ ລຫຼໍ ລລິງ ບໍ່ໄດ້ໃຊ້ແລ້ວບໍ່ສະໄໝນີ້? ລຫຼາ ລຫຼາ ລລິງກໍມີ ມີບໍ່? ໂດຍ ລລາ ລລິງ ວ ວຫວີ ມໝາ ຮຫານກໍມີ ຮຫານ ໂອໂອ ອໍ ສະແດງວ່າເປັນແລ້ວເນາະ ໂດຍ ກໍດີກວ່າບໍ່ໄດ້ຮຽນເນາະພີ່ນ້ອງ ແຕ່ວ່າທາງນ້ອງໆເພິ່ນໄດ້ຂາດໂອກາດເນາະ ແລ້ວກໍຜູ້ທີ່ມາຮຽນກໍນີ້ແຫຼະ ມີທັງຄອບຄົວນ້ອງໄກ່ທອງກໍມາເນາະ ນ້ອງໄກ່ທອງ ນ້ອງພອນ ນ້ອງອານາງ ສາມຄົນໄດ້ມາຮຽນໜັງສືເນາະ ໂດຍ ກໍຖືວ່າເປັນການດີເລີຍເນາະ ທີ່ຜູ້ໃຫຍ່ໃຈດີຈັດການໃຫ້ມາຮຽນແບບນີ້ນະພີ່ນ້ອງ ຖ້າວ່າທາງອັນນ່າ ເຮືອນຊານຂອງນ້ອງລິນດາກັນຍາແລ້ວນີ້ກໍຊິໄດ້ໄປເຂົ້າໂຮງຮຽນຕົວຈິງ ໄປບໍ່? ໄປ ຊິໄດ້ໄປເຂົ້າໂຮງຮຽນຕົວຈິງ ໂດຍ ຖ້າໄປເຂົ້າໂຮງຮຽນຢູ່ພຸ້ນກໍ ມັນກໍອາດຈະ ສະໝອງກໍອາດຈະປອດໂປ່ງເນາະ ໂດຍ ຮຽນຫຼາຍໆຄົນ ເປັນເຫິງແລ້ວເພງ ອ້າຍຄິດວ່າຍັງບໍ່ທັນໄດ້ເປັນຊັ້ນດອກ ໂອ້ ດີ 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 ໂອເຄ ນ້ອງກັນຍາ ສະບາຍດີ ສຳລັບຄລິບນີ້ອ້າຍຂໍໂຕລ່ຳລາເດີ ໂດຍ ດຽວມາພໍ້ກັນໃນຄລິບໜ້າເນາະ ໂດຍ ສະບາຍດີ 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 ເອົາລະພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ເຊິ່ງສຳລັບຄລິບນີ້ກໍເປັນຄລິບມາອັບເດດເຮືອນຊານທາງນ້ອງລິນດາກັນຍານະພີ່ນ້ອງ ທາງຊ່າງເພິ່ນບອກວ່າອີກປະມານ 2 ຫາ 3 ວັນ ກໍໜ້າຈະສຳເລັດເນາະ ບ້ານນ້ອງ ຖ້າວ່າສຳເລັດກໍທາງທີມງານເຮົາກໍຊິອັນນ່າ ທຳການຂຶ້ນໃນໄວໆນີ້ເລີຍນະພີ່ນ້ອງເອີຍເນາະ ກໍຖືວ່າສວຍງາມເລີຍທີດຽວນະພີ່ນ້ອງ ກໍບ່າວພອນກໍຊິມາແຈ້ງບ່ອນນີ້ເນາະ ເລື່ອງອັນງົບເນາະພີ່ນ້ອງ ເລື່ອງງົບກໍຕອນນີ້ກໍມີຢູ່ 5 ລ້ານໜ້ອຍໆນະພີ່ນ້ອງ ຄ່າສ້າງຫັ້ນຍັງຄ້າງຄາຢູ່ 7 ລ້ານກວ່າ ສະແດງວ່າບໍ່ພໍເນາະ ສະແດງວ່າບໍ່ພໍ ທາງເອື້ອຍລິຊາເພິ່ນກະສົມທົບເຂົ້າມາ 210 ດອນເນາະ ສົມທົບເຂົ້າມາໃນບ້ານນ້ອງລິນດາກັນຍາພີ່ນ້ອງ ຂອບຄຸນ ຂອບຄຸນເພິ່ນຫຼາຍໆເນາະ ບໍ່ວ່າຊິເປັນທາງພໍ່ຕູ້ແມ່ຕູ້ ບໍ່ວ່າຊິເປັນທາງພີ່ເປີ້ນ ທາງປະເທດສະວິດເຊີແລນເນາະ ສົມທົບເຂົ້າມາເນາະພີ່ນ້ອງ ຊ່ອຍໆກັນເນາະ ກໍຖືວ່າໃກ້ຈະສຳເລັດແລ້ວເນາະພີ່ນ້ອງ ໄດ້ຢູ່ປະມານ 80 ເປີເຊັນແລ້ວເນາະ ມີແຕ່ວ່າເພິ່ນມຸງສັງກະສີແລ້ວກໍແລ້ວ ແລ້ວກໍເຮັດລູກຕິ່ງເຮັດບັນໄດນຳເນາະພີ່ນ້ອງ ອີກມື້ອື່ນກໍ ມື້ຮືກໍໜ້າຈະສຳເລັດເນາະ 2 ຫາ 3 ວັນເນາະພີ່ນ້ອງ ເອົາ ໂອເຄເນາະພີ່ນ້ອງ ສຳລັບຄລິບນີ້ຂໍຕົວໄປກ່ອນ ເອົາໄວ້ຄລິບໜ້າພົບກັນໃໝ່ເນາະ ໄປແລ້ວພໍ່ແມ່ພີ່ນ້ອງ ສະບາຍດີ.